ອ້ ຕົ້ມໄກ່ອັນນີ້ເນາະ. ໂດຍ. ໄກ່ອັນນີ້ໃຜຊື້ມານີ້ລະ? ເຮົາຊື້. ໄກ່ທີ່ວ່າຂຶ້ນຂວັນມື້ເຊົ້ານີ້ບໍ່? ແມ່ນ. ເປັນໄກ່ລ້ານ. ບໍ່ມີໂຕະ ມີໂຕະອັນດຽວແກ່ມາໃຫ້ລາວນີ້ ພໍໄດ້ນັ່ງກິນເຂົ້າ. ບັດຈັກໜ້ອຍບັດນັ່ງ ບັດມື້ບັດລົງຄ່ຳຊິບັດຫຍ້ຳ ມັນຫຍັງອັນນີ້ ມຶງມາເກາະ. ເອົາ ພັບໄວ້. ພີ່ນ້ອງເນາະ ມາຕໍ່ກັນອີກໃນຊ່ອງຂອງທາງພໍ່ນ້ອງເປວເນາະ ພີ່ນ້ອງເນາະ. ຖືວ່າເປັນມື້ທີສອງສຳລັບທາງນີ້ແຫຼະ ພີ່ນ້ອງເນາະ ບ້ານຂອງທາງອາເຈືອງ ຫຼືວ່າເປັນເຮືອນເນາະ ຢູ່ບ້ານເຮົາກະເຮົາ ອັນ ເອີ້ນຊື່ຮຽກນາມກະບາງອັນນີ້ກະບໍ່ຄືກັນເນາະ ພີ່ນ້ອງເນາະ. ເອົາ ກໍຖືວ່າເປັນອີກມື້ທີສອງເນາະ ເບິ່ງແຍງນຳກັນເບິດມື້ເບິດເວັນມື້ນີ້ກໍພີ່ນ້ອງເນາະ. ໂອ້ຍ ເອົາ ຫັ້ນແຫຼະພີ່ນ້ອງເອີຍ ມື້ນີ້ກໍມາຕໍ່ກັນສຳລັບທາງອັນນີ້ເນາະ ຫຼັງຈາກຍົກໄປແລ້ວກໍແມ່ນທາງຊ່າງເຮົາເພິ່ນທັນໄດ້ກິນເຂົ້າບໍ່ລະ? ໂດຍ ຍັງ. ເອົາ ມີແຕ່ວ່າຕົ້ມໄກ່ບໍ່ມື້ເຊົ້ານີ້? ໂດຍ. ກິນເຂົ້າເນາະ ກິນເຂົ້າກິນນ້ຳ ຕົ້ມໄກ່ນຳກັນ. ສຸກແກະພີ່ແກະຈອ. ບໍ່ຊຽງ ອັນນີ້ໄມ້ກ່ອນ. ໂອເຄ ເອົາ ແກະພີ່ແກະຈອ. ນັ້ນກ່ອນພີ່ນ້ອງ ກັບເຂົ້າມາຊື້ນ້ຳສະປອນເຊີມາໃຫ້ທາງຊ່າງເນາະ. ໂດຍ. ເອົາ ສະບາຍດີເດີພີ່ນ້ອງເດີ ສະບາຍດີເນາະ ເບິດສູ່ຄູ່ສູ່ຄົນເນາະ ພົບເຈີກັນອີກຄືເກົ່າ. ເອົາແຫຼະພີ່ນ້ອງເນາະ ຖືວ່າເຫັນແລ້ວກະພູມໃຈເນາະ ສຳລັບທາງນ້ອງເພິ່ນພີ່ນ້ອງເນາະ ທີ່ ໂດຍ ເຮົາໄດ້ເຫັນຮູບເປັນຮ່າງແລ້ວບັດນີ້ພີ່ນ້ອງເນາະ. ໂດຍ. ເອົາ ອັນນີ້ດຽວໃຫ້ທາງຊ່າງເດີຫຼ້າເດີ. ໂດຍ. ພຸ້ນລະ ຊ່າງ ອັນເປັນຈັ່ງໃດ ເພິ່ນອັນນັ້ນແລ້ວລະບໍ່? ໂດຍ ຍັງ ແລ້ວແລ້ວ. ແລ້ວລະບໍ່? ໂດຍ. ໂອ້ ໄປສະຍ່າງເຂົ້າໄປພຸ້ນລະ ໄປຫາຊ່າງພຸ້ນລະ ໄປໄດ້ ກິນນ້ຳກິນໃນກ່ອນ. ຮຽບຮ້ອຍເນາະ ຊ່າງເຮົາເນາະ. ໂອ້ ເອົາ ນ້ຳກິນໃນເດີ ສະປອນເຊີກ່ອນ ເພີ່ມກ່ອນ ເພີ່ມກຳລັງກ່ອນເນາະ ຈະເນັ້ນອັນນີ້ແຫຼະ. ໂອ້ ເນາະ ອັນນີ້ສ້ຽນຮຽບຮ້ອຍແລ້ວນີ້ພີ່ນ້ອງ. ອ້າ ບັດຕັ້ງເສົາຄົນບໍ່ໄດ້ນ້ອຍເນາະ 4 ຄູນ 6 ນີ້ແບບພໍດີພໍງາມແບບ ບໍ່ ຄັນວ່ານັ້ນກະ ບັດບາງເທື່ອເຮົາເທຄານຂຶ້ນ ມັນກະຊິສູງຂຶ້ນອີກນີ້ເນາະ. ເບິ່ງນັ້ນຈັບ ມັນຊິສູງຂຶ້ນກະພໍດີແຫຼະ. ເອົາແມ່ເຈືອງເຈົ້າກັນ ກິນໂລດລະ. ໂດຍ. ກິນເຂົ້າບໍ່ເຮົາບາດນີ້ຊ່າງເນາະ? ກິນເຂົ້າກ່ອນ. ພັກກ່ອນ. ແທນກັບເຂົ້າໄດ້ຫຍັງຊິກິນ? ໄດ້ໄກ່ນັ້ນແຫຼະ. ສຸກປາຕາງມາສອນປະ? ບໍ່ ນ້ອງສອນອອກຈາກທີ່ໄປທາງບ້ານດົງພຸ້ນກີ້ນີ້. ໂດຍ. ບໍ່ ພໍ່ຕູ້ລາວນັ້ນນະ. ນ້ອງສອນຂີ່ຂຶ້ນໄປພຸ້ນກີ້ນີ້ ຢ້ານໄປບ້ານດົງ ຢ້ານໄປກິນເຂົ້າຢູ່ບ້ານດົງພຸ້ນ. ເອົາ ໄປ ຫາເອີຍ ເດົາໄວ້ຕະກີ້. ພໍນີ້ບໍ່ກັບເຂົ້າ? ໂດຍ. ໂອ້ ຕົ້ມໄກ່ອັນນີ້ເນາະ. ໂດຍ. ໄກ່ອັນນີ້ໃຜຊື້ມານີ້ລະ? ເຮົາຊື້. ໄກ່ທີ່ວ່າຂຶ້ນຂວັນມື້ເຊົ້ານີ້ບໍ່? ແມ່ນ. ເປັນໄກ່ລ້ານບໍ່? ບໍ່ເປັນຫຍັງດອກ ໄກ່ນີ້ກິນໄດ້. ໄກ່ນີ້ ໄກ່ເຂົາເອີ້ນຂວັນຊື່. ໄກ່ຂວັນເນາະ. ໂດຍ ບໍ່ແມ່ນຈຳຜີຈຳຫຍັງ. ເຄຍນີ້ແຫຼະ ມີແຕ່ເຄຍພື້ນທີ່ນີ້ແຫຼະ ໃຫ້ຊ່າງເພິ່ນມານັ່ງນີ້ລະ. ໂດຍ. ເອົາຄຸຖັງກະລະມັງອອກໂລດ. ນີ້ແຫຼະ ແລ້ວວຽກຕົວນີ້ແຫຼະ ກໍຕ້ອງເກັບກົບໄມ້ກົບຫຍັງ. ເກັບເອົາໂລດລະ. ເຮົາປັດກວາດແຖວນີ້ ເອົາໄມ້ກວາດມາ ມານັ່ງນີ້ແຫຼະ. ວ່າມັນ 8 ນາທີຖ້ຽວໜຶ່ງ. ເຂົ້າກິນນ້ຳບາດນີ້ເນາະ. ໄກ່ ອັນເຈົ້າຊື້ເທົ່າໃດເກາະລະ? 150,000 ໂຕໜຶ່ງຫັ້ນບໍ່? ໂດຍ. ຊື້ມາແລ້ວກໍຕົ້ມມື້ຄືນນີ້ບໍ່ ມື້ເຊົ້ານີ້ນະ? ຕົ້ມມື້ເຊົ້ານີ້ເລີຍ. ຕົ້ມມື້ເຊົ້ານີ້. ໂດຍ. ໂອ້ ສະແດງວ່າມື້ເຊົ້ານີ້ຕື່ນອັນແຕ່ເລິກເລີຍເນາະ ນີ້ເນາະ. ໂດຍ. ໂທ້ ອັນຫາແນວ ຢາກໄປ ບໍ່ມີບໍ່? ໄປປະລະເບີດກ່ອນ. ຮະ? ປະລະເບີດ. ໂດຍ. ເອົາ ໃສ່ຈັກໜ້ອຍມາເດີ. ເອົາ ປະລະເບີດວ່າຊັ້ນ ພີ່ນ້ອງເອີຍເນາະ. ຊ່ວງນີ້ກໍຍັງມີແຕ່ເລື່ອງລົບສົງຄາມຢູ່ຊ້ຳ. ເຈິງກໍຊິໄປປະລະເບີດລະບາດນີ້. ເອົາ ດຽວລໍນີ້ແຫຼະເນາະ. ທາງນີ້ຂຶ້ນຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ດຽວຊິໄດ້ພ່ວງສາຍຟືນສາຍໄຟມາ ທາງຊ່າງເພິ່ນກໍຊິໄດ້ເຮັດໝ່ອງປະດັບປະດາ ໝ່ອງຄົບໄມ້ເນາະ. ໄປເບິ່ງນຳກັນ. ໄປ ບາດນີ້ເນາະ ດຽວຊ່າງກິນເຂົ້າກິນນ້ຳ ດຽວອາເຈືອງມາ ດຽວຊິໃຫ້ທາງນ້ອງເພິ່ນເອົາຕໍ່ສາຍຟືນສາຍໄຟມາໄວ້. ຊ່າງຊິໄດ້ກົບໄມ້ກົບຫຍັງໄວ້. ເອົາ ໃຫ້ຊາຍເຮົາກໍຈັ່ງສ່ວນຕ້ອມຂຶ້ນບາດນີ້ ເພາະວ່າອາດຈະຢຸດກ່ອນແລ້ວບາດນີ້ ພີ່ນ້ອງ. ທາງແຮ່ຊາຍນີ້ເຫຼືອເອົາໄວ້ເຮັດບັນໄດ ເອົາເຕີມບັນໄດ ຍັງເຫຼືອຫຼາຍຢູ່. ໃຊ່ອັນນີ້ເນາະ ໃຊ່ນ້ອງຮັງຢູ່ບໍ່? ນ້ອງຮັງ ເອົາອັນໄມ້ກວາດມາໄດ້ລະ. ເອົາໄມ້ກວາດມາ ມາກວາດນີ້. ບໍ່ມີ. ຮະ? ບໍ່ມີໄມ້ກວາດ. ຮ້າຍ ບາດນີ້ເນາະ ພອຍບໍ່ມີຊ້ຳ. ເສື້ອຂາດເສື້ອຫຍັງມີຢູ່ບໍ່? ຫາເສື້ອຂາດມາເຊັດໂຕະຢູ່. ອາເຈືອງເພິ່ນໄປວາງຂຸມລະເບີດ ກຳລັງລົບສົງຄາມກັນຢູ່ຊ່ວງນີ້ ກໍຍັງໄປວາງຢູ່. ມື້ໃດມັນຊິເຢັນຈັກເທື່ອ. ນີ້ເອົາເສື້ອຂາດຕໍ່ທີ່ບໍ່ໄດ້ໃຊ້ນັ້ນມາເຊັດໂຕະນີ້ ເພາະວ່າມັນເປື້ອນ. ເນາະ ບໍ່ມີໂຕະ ມີໂຕະອັນດຽວແກ່ມາໃຫ້ລາວນີ້ ພໍໄດ້ນັ່ງກິນເຂົ້າ. ບັດຈັກໜ້ອຍບັດນັ່ງ ບັດມື້ບັດລົງຄ່ຳຊິບັດຫຍ້ຳ ມັນຫຍັງອັນນີ້ ມຶງມາກອບແທ້ ໄກ່ນີ້ໄດ້ລ້າງຢູ່ບໍ່ນີ້ ຊິວ່າໄດ້ ບໍ່ແມ່ນເດ້. ເອົາ ປັດ ມາ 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 ແລ້ວຫັ້ນ ມາຊ່າງ ມາຊ່າງ ມາ ມາ ມາກິນເຂົ້າກິນນ້ຳ. ຊ່າງຄືຊິບໍ່ນັ້ນປານໃດ ເມົາຄ້າງ. ເປັນມຸ້ຍຊື່ໆນະ. ມາ ກິນເຂົ້າ ກິນເຂົ້າ. ກິນເຂົ້າກ່ອນ. ປູນເຮົາຍັງເຫຼືອຢູ່ເນາະ ຊິຫາແນວປົກໄວ້ເດ້ນີ້ ເອົາໄວ້ພຸ້ນແຫຼະ ບັນໄດເນາະ. ເອົາ ພັບໄວ້ໂລດຫຼາຍ ພັບໄວ້ໂລດ. ເຖິງເທື່ອອັນຊ່າງເພິ່ນມຸງຕົວນີ້ ພັບຊັ້ນຂີ້ດິນອອກ ພັບໄວ້ເລີຍໂລດ. ເທື່ອຊ່າງເພິ່ນເຮັດຫຼັງຄາກົບໄມ້ ເທື່ອມັນແດດຫັ້ນນະ ເອົາພັບໄວ້ກ່ອນກໍໄດ້. ເອົາ ຊ່າງເພິ່ນພາກັນກິນເຂົ້າກິນນ້ຳ. ເນື້ອສັ່ນອອກກ່ອນ ມັນອັນນັ້ນ ຂີ້ດິນ. ກິນ ກິນ ຊ່າງກິນເລີຍ. ດຽວພັບໄວ້ລະ ບໍ່ແລ້ວເຖິງວ່າຊ່າງເພິ່ນຢາກເອົາໄປມຸງຫຼັງຄານີ້ກໍ ຝັງຫຼັກເທິງນະ ດຶງຍິງຍາວເລີຍ. ເໝາະພໍດີເດ້ນີ້. ເອົາ ພັບໄວ້ ໂຕນັ້ນກໍພັບໄວ້ເລີຍກໍໄດ້ ຄັນວ່າໂຕແຮ່ຊາຍນັ້ນກໍໄດ້ເດີ ປ່ອຍໄວ້ໂລ່ງເລີຍກໍໄດ້ ມັນຈະວ່າງເດີ. ມີແຕ່ເຮົາສ່ວນຊາຍຕ້ອມໆຂຶ້ນບັດນີ້ ກໍມີແຕ່ເອົາໄວ້ກໍ່ບັນໄດພຸ້ນແຫຼະບັດນີ້ນະ ອີກເຫິງຢູ່ດອກ. ເອົາ ເຕັງໄວ້ໃຫ້ແລ້ວ. ເຈົ້າບໍ່ກິນເຂົ້າບໍ່? ໂດຍ ກິນແລ້ວ. ເອົາ ສານ ປູນເຮົານີ້ແຫຼະ ຫາແນວມາປິດກັ້ນໄວ້ເນາະ ໂອ້ ຈະໄດ້ໃສ່ນັ້ນ. ເອົາ ກິນໄດ້ ເພິ່ນກິນແລ້ວວ່າຊັ້ນ. ພາກັນກິນໂລດ ກິນ ເຈົ້າ ເຮົາກິນແລ້ວ. ນີ້ແຫຼະ ຕົວນີ້ແຫຼະ ໄຟເຮົາເດ້ ເຈືອງ. ໂດຍ ໄຟລະວ່າໄດ້ ຕໍ່ ຕໍ່ເລີຍບໍ່ຊ່າງ? ຕໍ່ເລີຍບໍ່? ອັນ ສາຍມັນເອົາມາ ແຕ່ວ່າຊິກົບມື້ນີ້ບໍ່ໄມ້ນະ? ຕອນບ່າຍເອົາສາຍມາ ເພິ່ນຕໍ່ເອງກໍໄດ້. ອໍ ເອົາຊ່ວງບ່າຍເນາະ. ມາມີແຕ່ສຽບກໍໄດ້ເລີຍ. ອັນນີ້ອັນນັ້ນບໍ່? ແມ່ນ ທັງລຸ່ມ. ມັນປັກໝ່ອງໃດຫັ້ນບໍ່? ແມ່ນ ໝ່ອງໃດນ້ຳ. ແມ່ນ. ໂອ້ ໄລ່ສຽບ ໄປປັກສຽບເອົາ. ໂອເຄ ເອົາ ສະເບິ່ງນຳກັນແດ່ລະເດີ. ໂດຍ. ໄປຍ່າງໄປພຸ້ນກ່ອນກໍໄດ້ ໄປຫາແນວມາປັບອັນນີ້. ກິນແລ້ວບໍ່ນ້ຳນະ? ໄປເອົາມາກິນໄໝ? ໂດຍ ຈັກໜ້ອຍກ່ອນ. ໂອ້ຍ ນ້ອງຮັງ ມາພີ້ກ່ອນ. ອັນ ພະລັກນອນບໍ່? ມາພີ້ກ່ອນກໍໄດ້ຊະ. ແຕ່ເຫັນເສົານີ້ຍັງບໍ່ທັນໄດ້ຖາມຢູ່ເດ້ນີ້ເນາະ. ວ່າຕ່າງຄົນຕ່າງທຳໜ້າທີ່ໂລດ ຮອດບໍ່ໄດ້ອັນນີ້ຊ້ຳ ມື້ເຊົ້ານີ້ກະ ປາດໂທ້ເນາະ. ເປັນຈັ່ງໃດເຫັນເສົາ? ກະດີຢູ່. ກະດີຢູ່. ໂອ້ ສະແດງວ່າບໍ່ດີປານໃດອັນນີ້ເນາະ. ດີໃຈແຮງ. ຫຍັບເຂົ້າໃກ້ໆກັນນີ້ລະ ມັນຄືຫ່າງກັນແທ້. ໂອ້ ອັນນັ້ນບໍ່ ງົວໂຕນັ້ນບໍ່ກິນຜັກເຈົ້ານະ? ແມ່ນ. ໂອ້ ຮຽບຮ້ອຍເດ້ ຫາເບິ່ງໂລດນະ. ມາແລ້ວ ສອງໂຕ ສອງໂຕ ໂຕໃຫຍ່ຊ້ຳ. ດຽວເບິ່ງໄລ່ເອົາເນາະ. ໂດຍ. ໄລ່ຄຸມເອົາຫັ້ນແຫຼະ. ໂອ້ຍເນາະ ເອົາ ກ່ອນອື່ນກໍດີໃຈນຳອີກຮອບໜຶ່ງເດີ. ໂດຍ ດີໃຈ ທາງນ້ອງຮັງອາເຈືອງ. ຄັນວ່າເວົ້າເຖິງອັນ ຄັນວ່າເຮັດເຮືອນໃນຄອບຄົວນີ້ຈັກຍາມໃດເດ້ນີ້ເນາະ. ໂດຍ. ອັນນີ້ບໍ່ແມ່ນວ່າບໍ່ຊຽງອັນນີ້ດອກພີ່ນ້ອງເອີຍເນາະ ເພາະວ່າຕັ້ງແຕ່ເຮົາຕິດຕາມມາກໍຄືທາງແມ່ຫັ້ນແຫຼະເນາະ ແລກໆເລີຍກະເພິ່ນຢາກໃຫ້ອອກເຮືອນຕ່າງ ເຮືອນຕ່າງແລ້ວແຍກຍ້າຍ ແລ້ວເຮົາບໍ່ມີໝ່ອງຢູ່ ເລີຍກາຍເປັນຄັບແຄບ ແລ້ວມັນຢູ່ຍາກເນາະ ຢູ່ໃຈ. ໂດຍ. ນ້ອງຮັງກໍເລີຍຫອບລູກເຕົ້າເມືອບ້ານພຸ້ນຕອນນັ້ນນະ. ໂດຍ. ໄດ້ພົບເຈີທາງນ້ອງເພິ່ນຢູ່ປ້ຳນ້ຳມັນຫັ້ນມື້ນັ້ນພີ່ນ້ອງເອີຍ. ກໍຖືວ່າຊີວິດກໍພິກຜັນມາ ໂອ້ຍເນາະ. ໂດຍ. ຫຼາຍຢ່າງຫຼາຍແນວພີ່ນ້ອງເອີຍ. ເອົາ ຈັ່ງໃດກໍຕາມແຕ່ ມີແຕ່ວ່າຊຸມເຈົ້າສອງຄົນເດີ ໃຫ້ ໂດຍ. ມີຫຍັງກະໃຫ້ປະຄັບປະຄອງກັນ. ໂດຍ. ເບິ່ງແຍງກັນ ຢ່າໄປປະ ຢ່າໄປຖິ້ມ ຢ່າໄປຮ້າຍກັນໃດເດີ. ໂດຍ. ໃຫ້ເບິ່ງແຍງຮັກແພງກັນເນາະ. ໂດຍ. ວຽກງານການສ້າງ ຄືຕອນນີ້ກະເຮົາກຳລັງເລີ່ມກັບປຸກສ້າງ ກະເບິ່ງແຍງນຳກັນ. ໂດຍ. ຜົວຊ່ອຍວຽກໂຕນີ້ ເມຍກະເຮັດແນວຢູ່ແນວກິນ ຖ້າມີກະອັນກະເບິ່ງລູກເຕົ້າໄປເນາະ. ໂດຍ. ເບິ່ງແຍງກັນໄປ. ສ່ວນຊຸມທີມງານອ້າຍກະຊິເຂົ້າມາສະຫຼັບໝູນວຽນ ເບິ່ງນຳກັນເລື້ອຍໆເນາະ. ໂດຍ. ວ່າມັນຢູ່ໃນຊ່ວງທີ່ກຳລັງເລີ່ມເດ້ນີ້ ວ່າຕ້ອງເຂົ້າມາເບິ່ງຢູ່ແລ້ວເນາະ. ໂດຍ. ກົບໄມ້ກົບຕອກ ອັນໃດຂາດ ອັນໃດບໍ່ຂາດ. ເພາະວ່າຈັ່ງໃດກະເຈົ້າກໍແຈ້ງບອກອ້າຍນຳເນາະ ຫຼືວ່າ ໂດຍ ທີມງານອັນໃດຂາດ ຫຼືຕັ້ງເທື່ອຊ່າງເພິ່ນບອກເຈົ້າຕໍ່ ແລ້ວເຈົ້າກໍມາບອກເນາະ ວ່າ ໂດຍ ອ້າຍ ອັນນີ້ທາງຊ່າງເພິ່ນຊັ້ນຈັ່ງຊີ້ ບອກເລີຍ ບໍ່ຍາກດອກ. ໂດຍ. ອັນໃດເຮົາ ອັນນັ້ນເຮົາກໍປຶກສາພູດຄຸຍນຳກັນ. ເປັນວັນພຸດເດ້ມື້ນີ້ເນາະ. ໂດຍ. ຝັນດີຢູ່ບໍ່ມື້ຄືນ? ບໍ່ໄດ້ຝັນ. ໂອ້ຍ ນ້ອງຮັງເດ້? ຢ້ານຂຶ້ນເຮືອນນີ້ແຫຼະ ຢ້ານຝັນ. ຮະ? ຢ້ານຂຶ້ນເຮືອນ ຢ້ານຝັນ ບໍ່ຈັກ. ມື້ແລງບໍ່? ບໍ່ ຂຶ້ນເຮືອນ ຢ້ານຂຶ້ນເຮືອນໃໝ່ນີ້. ອໍ ເທື່ອໜ້າ. ມື້ຂຶ້ນເຮືອນໃໝ່ເນາະ. ໂດຍ. ເອົາ ຫັ້ນແຫຼະເນາະ ກະສຳລັບທາງຮູບຮ່າງນີ້ ເຮົາມອງເຫັນເສົາຊີ້ນີ້ ຜູ້ຊຽງນີ້ຊິໃສ່ໜ້າຕ່າງໃຫ້ນີ້ ມີຢູ່ສາມມຸມ. ໂດຍ. ສາມມຸມ ບານອັນຫ້ອງລະ ບານຄູ່ເນາະ ເພິ່ນຮ້ອງບານຄູ່ເດີ. ໂດຍ. ມັນຈັ່ງງາມ ຖ້າບານດຽວນີ້ມັນບໍ່ງາມ. ບານຄູ່ ຊິໃສ່ໜຶ່ງ ສອງ ສາມ ໂຕນີ້ກໍຊິໃສ່ປິດໃຫ້ເລີຍໂຕນີ້. ໂດຍ. ເພາະວ່າຢ້ານຝົນມັນສາດແລ້ວມັນຊິປຽກ. ໂດຍ. ກັບດຶງມານີ້ ຖ້າເຮົາເຮັດປ່ອຍລະວຽງຫຼາຍນີ້ ມັນກໍບໍ່ງາມ ມັນໂລ່ງໂພດ. ດຶງມາເຮືອນຍັງນ້ອຍຢູ່ນະ. ໂດຍ. ແຄບ ດຽວວ່າຊິແອ້ມຝາເປັນຕົວແອວ ຝັ່ງທາງນັ້ນກໍເປັນທາງບັນໄດຂຶ້ນ ແລ້ວໃສ່ລູກຕິ່ງ ແຕ່ວ່າອີກຝັ່ງນັ້ນກໍຊິໃສ່ລູກຕິ່ງແອ້ມຄືກັນຫັ້ນແຫຼະເນາະ ໃຫ້ມັນໂລ່ງໄປຊະທາງນັ້ນ ເພາະວ່າເຮົາດຽວພຸ້ນ ພໍໄດ້ເຫັນວິວແດ່ ເຮົາດຽວໄປທາງນັ້ນຊະ ແລ້ວກໍກັບທາງໜ້າເນາະ. ໂດຍ. ກໍຊິປ່ອຍເປັນຕົວແອວ ແຄ່ວ່າເຮືອນຫຼັງນີ້ນີ້ຊິຍົກຕົວຢ່າງນີ້ ຄ້າຍໆຕົວແອວເບິດເລີຍ. ໂດຍ. ຢູ່ມຸມໃດເຈໃດກໍ ແຕ່ວ່າເລື່ອງຫ້ອງນີ້ຊິກັ້ນຕົງມາເລີຍ. ໂດຍ. ເອົາເປັນຫ້ອງໃຫຍ່ຫ້ອງດຽວເລີຍເດີ. ໂດຍ. ຫ້ອງໃຫຍ່ຫ້ອງດຽວເລີຍ ເຮັດວົງຢືນເຂົ້າໄປເລີຍເນາະ. ໂດຍ. ອັນນີ້ກໍເປັນລະບຽງຂ້າງນອກພໍ ອະນາຄົດຂ້າງໜ້າເທພື້ນກັ້ນຫ້ອງຢູ່ຂ້າງລ່າງ ນອນເອົາຂ້າງລ່າງເນາະ. ໂດຍ. ສະບາຍແລ້ວເຢັນບາດນີ້ ໂອ້ຍ ຄັກແລ້ວບາດນີ້. ຍິ້ມແລ້ວພີ່ນ້ອງເອີຍ ດີໃຈ ແຄ່ເວົ້າຊື່ໆກໍຮູ້ສຶກດີແລ້ວເດ້ນີ້ເນາະ. ໂດຍ. ເປັນຫຍັງ ເພາະວ່າມັນພື້ນຖານມັນໄດ້ເດ້. ພື້ນຖານມັນໄດ້ ດຽວເຮົາກໍ່ນີ້ຊີ້ແຫຼະນີ້ ກໍ່ໃສ່ຄານໃສ່ຫຍັງ ແລ້ວເທພື້ນຂຶ້ນມາ. ໂດຍ. ດິນບລັອກກໍໃຊ້ປະມານບໍ່ 300-400 ກ້ອນຫຼອກ ກໍ່ຂ້າງລ່າງນີ້ ໃສ່ບຸ້ງຢືນເຂົ້າໄປນີ້. ໂດຍ. ນອນໄດ້ແລ້ວບັດນີ້ ໝ່ອງເກັບເຄື່ອງຂອງຫຍັງຕ່າງໆເນາະ. ໂດຍ. ກໍຊິແໜ້ນໜາ ແຕ່ບໍ່ຕ້ອງຢ້ານກໍໄດ້ວ່າລົມຈັ່ງຊັ້ນຈັ່ງຊີ້ ເຮືອນຫຼັງນີ້ນີ້ແໜ້ນ ເພາະວ່າຖານມັນໝັ້ນຄົງຢູ່ແລ້ວ ແລ້ວກໍໃຊ້ນັອດຈັບອີກເດ້. ໂດຍ. ນັອດຈັບ. ດຽວຊ່ວງປະມານຊ່ວງບ່າຍໆ ບ່າຍນ້ອຍໆພຸ້ນລະເນາະ ດຽວເບິ່ງ ໂດຍ ບໍ່ຊຽງຊິເອົາໄມ້ມາເພີ່ມອີກເດີ. ໂດຍ. ເພາະວ່າໄມ້ໂຕທີ່ວ່າບັນໄດນີ້ມັນຍັງຂາດ ແຕ່ວ່າບໍ່ໄດ້ສ້າງດອກ ໄມ້ຊິໄປເອົາຢູ່ນີ້ແຫຼະ ເຮືອນໃນບ້ານນີ້ແຫຼະ. ໂດຍ. ໄປຖາມມາແລ້ວ ໜ້າຈະມີ 5 ແມັດພີ່ນ້ອງ 4 ແມັດບໍ່ມີ ແຕ່ວ່າຈຳເປັນແລ້ວ ເອົາ 5 ແມັດກໍມາ ເຮົາຕັດເອົາ ແລ້ວກໍອີກປາຍມັນກໍເອົາໄວ້ເຮັດບັນໄດ. ໂດຍ. ກິນເຂົ້າແລ້ວບໍ່ນ້ອງຮັງເຈົ້າ? ກິນແລ້ວ. ໂອ້ ເປັນຈັ່ງໃດ ຜັກອອກແລ້ວບໍ່? ອອກແລ້ວ. ໃກ້ແລ້ວບໍ່? ຫວາຍ ຢ່າງໜ້ອຍກໍຄັນວ່າທັນນີ້ກໍມື້ຂຶ້ນເຮືອນນີ້ໃຫ້ໃສ່ລາບໄດ້ເນາະ. ໂດຍ. ບໍ່ແມ່ນໄດ້ຊ່າງ ທີມງານຊ່າງນີ້ເພິ່ນເຮັດໄວໄດ໋. ໂດຍ. ຊ່າງນີ້ເພິ່ນເຮັດໄວ ຖ້າວ່າເຄື່ອງອຸປະກອນມາຄົບ ມາແບບວ່າງົບມາໄວນີ້ ເຕັມທີ່ນີ້ອາທິດປາຍ 2 ອາທິດ ອາທິດປາຍ ເອົ້າ. ໂດຍ. ແລ້ວອັນນີ້ນະ ໜຶ່ງມາໂຕນີ້ຍັງດັງບໍ່ໄດ້ຄ່ອຍໃຫຍ່ປານໃດຊ້ຳນະ ມັນເປັນຊົງບໍ່ເລີດແດ່ອີກນະ ແບບ ໂດຍ ໂອ້ ພີ່ນ້ອງເນາະ. ເອົາ ຫຼັງຄາເນາະ ງົບຫຍັງຫຼັງຄາກໍຍັງບໍ່ທັນໄດ້ມີ ແຕ່ວ່າກໍເຮັດໄປເລື້ອຍໆກ່ອນ ເບິ່ງກ່ອນເນາະ ເຮົາເຫັນສ່ຳນີ້ແລ້ວກໍວ່າໂອເຄລະ. ເອົາ ອັນພັບໄວ້ໂລດກໍໄດ້ລະ ອັນນີ້ເດີ. ໂດຍ. ພາກັນພັບໄວ້ໄດ້ກໍໄດ້. ໂດຍ. ເພາະວ່າມັນຍັງໄດ້ໃຊ້ງານຫັ້ນແຫຼະເນາະ. ໂດຍ. ງານປະກອບ ໂອ້ຍ ດີໃຈນຳ ດີໃຈນຳເນາະ. ໃຜກໍຈັ່ງວ່າກັນ ຊື້ນ້ຳສະປອນເຊີມາໃຫ້ຊ່າງ. ອັນເຈົ້າເອົາແມັດເຈົ້າຢູ່ໃສ ເຈີງກັນ? ຢູ່ເຮືອນ. ດຽວຈັກໜ້ອຍຈັ່ງໄປເອົາ ນີ້ ເອົາພັບອັນນີ້ແລ້ວກ່ອນກໍໄດ້. ໂຍ ມາພັບ ເອົາໄປໄວ້ໃນຕາລາງພຸ້ນແຫຼະ ກະດານນະ. ເຈົ້າເອົາແມັດມາເດີ. ໂດຍ. ເອົາແມັດໄປ ບໍ່ຊຽງຊິໃຫ້ເຈົ້າດຶງເບິ່ງຈາກຫຼັກແດນນີ້ມາຮອດເສົານີ້ມັນຈັກແມັດຫັ້ນນະ ໜ້າເຮືອນນີ້. ເອົາ ຮຽບຮ້ອຍແລ້ວເນາະ. ໂດຍ. ບັດນີ້ອັນຢູ່ນຳກັນເບິດເລີຍບໍ່ຊ່າງ ຫຼືວ່າຍັງຊິແຍກຍ້າຍໄປບັດນີ້? ຕ່າງຄົນຕ່າງອັນນີ້ ຢູ່ສອງບໍ່? ຢູ່ສອງຄົນເນາະ ກົກໄມ້. ເອົາ ອັນນີ້ເນາະ ມີຫຍັງກໍຖາມທາງອາເຈືອງເດີ ໃຫ້ທາງນ້ອງເພິ່ນຫັ້ນແຫຼະ ແລ່ນວຽກງານໃຫ້. ວ່າຊຸມເຮົາກໍຊິໄປເຮັດວຽກນະ ກໍຊິໄປກິນເຂົ້ານຳ ໄປໄດ້ໝ່ອງແດ່ ຊິວົນວຽນເຂົ້າມາ ແຈ້ງເດີ. ຕະປູເດີ ເຮົາຊື້ມາ ອັນຢູ່ເທິງເດີ ດຽວບອກຊ່າງເດີ. ເອົາ ເວລາຕອກໄມ້ ຍັງແຕ່ຕະປູຫົກແລ້ວ ແມ່ນລະລືມ. ເຮົາຖາມຢູ່ວານນີ້ ທີ່ເຮົາວ່າຊິເອົາມາຢ່າງລະແກັດເດີ. ເອົາຕະປູນັ້ນລົບໄປຍັງ ຕະປູແປດບໍ່ໄດ້ບໍ່? ເອີ ຕອກອັນນີ້ໄດ້ ຕອກປືນໄດ້ ປູປືນ ປືນປູນບໍ່? ປູຫົກບໍ່? ແຕ່ວ່າບັດນັ້ນຈະເອົາມາກໍໄດ້. ດຽວເຮົາຊິຊື້ມາໃໝ່ຊະເນາະ. ຊື້ມາໃໝ່ ເອົາມາແກັດ ເມື່ອວານນີ້ເອົາມາຢ່າງລະແກັດ ເມື່ອວານນີ້. ອັນເອົາມ້ຽນກັບເຂົ້າແລ້ວ ນ້ອງຮັງນະ ຊ່າງເພິ່ນແລ້ວແຫຼະ ເພິ່ນວ່າມີແນວມາຕອມມາຫຍັງ. ໃຊ້ເດືອຈັກແມັດ? ໂອ້ ບໍ່ແມ່ນ 5-6 ແມັດພຸ້ນບໍ່ຈັກບໍ່? 5 ແມັດລະ ມັນສຸດແລ້ວເດນີ້. ອັນນີ້ 5 ແມັດບໍ່? ໂດຍ ນີ້ 4 ແມັດ 9 ລະ 4 ແມັດ 9 5 ແມັດເນາະ 5 ແມັດເນາະ. ໂດຍ. ໂອ້ 5 ແມັດ 20 ສ່ຳນັ້ນ. ດິນອ້ອມລະ ດິນໝ່ອງຫຼັກອັນເປໆ ໝ່ອງກົກຂາມຫັ້ນເດ້. ແລ້ວກໍອ້ອມໄປຫຼັກຫັ້ນ ໝ່ອງກົກມ່ວງຫັ້ນ. ໂອ້ ເອົາ 5 ແມັດເນາະ ເອົາໜ້າບ້ານນີ້ແຫຼະ ມັນສຳຄັນທີ່ສຸດ. ນີ້ແຫຼະ ເລີຍຈັ່ງວ່າຢາກໃຫ້ ມັນຈຳເປັນແລ້ວບັດນີ້ ຕໍ່ໄຜ່ນັ້ນກໍໃຜດອກ ເຈົ້າຂຸດໄດ້ຫຼາຍເຕີບແລ້ວ. ໂດຍ. ຄ່ອຍພັນໄປ ບໍ່ໄດ້ດີບໄປເລີຍເນາະ. ດຽວຊິໄປເບິ່ງໄມ້ກ່ອນບັດນີ້ພີ່ນ້ອງ ແຕ່ວ່າໄປກິນເຂົ້າກິນນ້ຳກ່ອນເດີ ເນາະ ເຫັນວ່າ ໂດຍ. ຊ່າງເພິ່ນກໍຊິໃຫ້ກົບຢູ່ນີ້ແຫຼະ ທາງໄປພຸ້ນ ແນະໄປພຸ້ນແຫຼະເນາະ. ໂດຍ. ຟັງເບິ່ງມື້ແລງເນາະ ວ່ານັ້ນ ຊຸມແຊວນັ່ງກັນກິນຢູ່ນີ້ແຫຼະ ພີ່ນ້ອງ ເບິ່ງກ່ອນວ່າທີມງານຊິຊື້ຫຍັງແດ່ມາກິນ ຈີ່ໜັງບໍ່ ຫຼືວ່າແນວໃດ ປ່ຽນບັນຍາກາດນຳກັນ. ໄປສາເຈືອງເດີ. ໂດຍ ດຽວຈັ່ງວ່າຈັ່ງຄຸຍນຳກັນເນາະ. ໂດຍ ດຽວອ້າຍອອກໄປວຽກຕໍ່ອີກກ່ອນ. ໂດຍ ສະບາຍດີ. ໂດຍ ມີຫຍັງກະອັນນັ້ນລະ ເບິ່ງຊ່າງເດີ. ໂດຍ ວ່າຈັ່ງຄຸຍນຳກັນເນາະ. ໂອເຄ ໄປເນາະ ບໍ່ໄດ້ຊ່າງເດີ ອອກໄປກ່ອນບາດນີ້ ດຽວເຮົາເຂົ້າມາໃໝ່. ມີຫຍັງກະນີ້ລະ ຖາມທາງນ້ອງເພິ່ນນັ້ນແຫຼະ ອັນໃດມັນຂາດມັນຫຍັງ ເລື່ອງຟືນເລື່ອງໄຟ. ໄປ ຕາມນັ້ນລະພີ່ນ້ອງເນາະ. ກະຕອນທີແລກກະຈົບຈາກຍໍເສົາວ່າຊິອອກໄປກິນເຂົ້າກິນນ້ຳ ແຕ່ວ່າມາເບິ່ງແລ້ວຍັງວຽກງານກໍຍັງຂັດຂ້ອງຢູ່ນະພີ່ນ້ອງ ຍັງບໍ່ລາບລື່ນປານໃດເນາະ. ເຮົາໄດ້ເຂົ້າມາເບິ່ງນຳກັນອີກລອບໜຶ່ງເນາະ. ເພາະວ່າຊ່າງເພິ່ນກໍຍັງບໍ່ທັນໄດ້ກິນເຂົ້າກິນນ້ຳໃຫ້ກັບ ບອກ ໃຫ້ຄຳແນະນຳຈາກທາງອາເຈືອງນຳແດ່ເນາະ. ວ່າໃຄດີ ແຕ່ວ່າອາເຈືອງລາວເປັນຄົນງ່າຍ ບອກງ່າຍສອນຟັງພີ່ນ້ອງເນາະ ບອກງ່າຍສອນຟັງ ເຂົ້າໃຈງ່າຍ ບອກແລ້ວກໍເຮັດເລີຍ ແລ້ວມັນກາຍເປັນເຮົາ ແລ້ວກໍໄດ້ວ່າວຽກງານມັນກໍລາບລື່ນ ຖືວ່າແບບ ໂອ້ ໂອເຄນະພີ່ນ້ອງເນາະ. ກໍເລີຍວຽກງານມັນກໍລາບລື່ນດີ ຄ່ອນຂ້າງເຂົ້າໃຈງ່າຍເນາະ. ໄປເນາະ ພໍ່ນ້ອງເປວກໍຊິໄດ້ຂໍຈົບຄລິບລາພີ່ລານ້ອງໄປກ່ອນ ດຽວຈັ່ງມາຕໍ່ກັນເນາະພີ່ນ້ອງ. ພຸ້ນລະ ກິນເຂົ້າກິນນ້ຳກ່ອນບາດນີ້ເນາະ. ຢູ່ດີມີແຮງ ລ່ຳລວຍ ລ່ຳລວຍເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ພົບເຈີກັນໃນຄລິບໜ້າເນາະ. ຄລິບນີ້ໄປແລ້ວເນາະພີ່ນ້ອງເນາະ. ສະບາຍດີເດີພີ່ນ້ອງເດີ.